ງານບຸນຊ່ວງເຮືອປະເພນີປະຈຳປີ 2025 ຢູ່ທີ່ເມືອງຊຳເໜືອ ໄດ້ຈັດຂຶ້ນໃນລະຫວ່າງວັນທີ 3 ເຖິງ 5 ຕຸລາ 2025 ຜ່ານມາ, ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ບຸນລົມ ສີເມືອງວົງ ປະທານຄະນະກຳມະການປົກຄອງເມືອງຊຳເໜືອ, ມີບັນດາທ່ານການນຳເມືອງ, ນັກທຸລະກິດ, ອະດີດການນຳອາວຸໂສບຳນານ, ຄະນະຮັບຜິດຊອບ, ນັກກິລາ, ຊາວຄ້າຂາຍ ແລະ ພໍ່ແມ່ປະຊາຊົນເຂົ້າຮ່ວມຢ່າງຫຼວງຫຼາຍ. ການຈັດງານບຸນຊ່ວງເຮືອປະເພນີຄັ້ງນີ້ ກໍເພື່ອເປັນການສືບຕໍ່ເສີມຂະຫຍາຍມູນເຊື້ອທາງດ້ານວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດຂອງເຜົ່າ, ໂດຍຕິດພັນກັບການທ່ອງທ່ຽວ. ງານບຸນຊ່ວງເຮືອດັ່ງກ່າວໄດ້ຈັດຂຶ້ນຢູ່ທີ່ອ່າງຂັງນ້ຳຫ້ວຍແໝນ ເມືອງຊຳເໜືອ ແຂວງຫົວພັນ, ເຊິ່ງມີທີມນັກກິລາເຂົ້າຮ່ວມແຂ່ງຂັນທັງໝົດ 17 ທີມ, ໃນນັ້ນທີມຊາຍມີ 10 ທີມ, ທີມຍິງມີເຈັດທີມ ແລະ ລາຍການແຂ່ງຂັນຟ້ອນເສີງມີສີ່ທີມເຂົ້າຮ່ວມ. ຜ່ານການແຂ່ງຂັນໃນໄລຍະ 3 ວັນຜ່ານມາ, ອັນດັບທີ 4 ຊ່ວງເຮືອ, ທີມຊາຍໄດ້ແກ່ ນາວາແຄມນາ 1, ທີມຍິງໄດ້ແກ່ ກຸ່ມເສດຖະກິດເມືອງຊຳເໜືອ, ໄດ້ຮັບເງິນສົດທີມລະ 4 ລ້ານກີບ. ອັນດັບທີ 3 ທີມຊາຍໄດ້ແກ່ ທີມ ປກສ ແຂວງຫົວພັນ, ທີມຍິງໄດ້ແກ່ ພະແນກສຶກສາທິການ ແລະ ກິລາແຂວງຫົວພັນ, ໄດ້ຮັບເງິນສົດທີມລະ 6 ລ້ານກີບ. ອັນດັບທີ 2 ໄດ້ແກ່ ທີມບ້ານນາທອງ, ທີມຍິງໄດ້ແກ່ ປກສ ແຂວງ, ໄດ້ຮັບເງິນສົດທີມລະ 8 ລ້ານກີບ ແລະ ລາງວັນຊະນະເລີດທີ 1 ທີມຊາຍໄດ້ແກ່ ນາວາແຄມນາ 2 ແລະ ທີມຍິງໄດ້ແກ່ ທີມນາວາຫວານລ່ອງກູ່, ໄດ້ຮັບຂັນເງິນທີມລະໜຶ່ງໜ່ວຍ ພ້ອມດ້ວຍເງິນສົດທີມລະ 10 ລ້ານກີບ. ຜ່ານການແຂ່ງຂັນຟ້ອນເສີງ, ອັນດັບທີ 4 ໄດ້ແກ່ ທີມບ້ານຊຳເໜືອ, ໄດ້ຮັບເງິນສົດ 500,000 ກີບ. ອັນດັບທີ 2 ໄດ້ແກ່ ທີມພະແນກວັດທະນະທຳ ແລະ ທ່ອງທ່ຽວແຂວງ, ໄດ້ຮັບເງິນສົດ 1 ລ້ານກີບ. ອັນດັບທີ 2 ໄດ້ແກ່ ທີມບ້ານພັນໄຊ, ໄດ້ຮັບເງິນສົດ 2 ລ້ານກີບ ແລະ ລາງວັນຊະນະເລີດອັນດັບທີ 1 ໄດ້ແກ່ ທີມພະແນກສຶກສາທິການ ແລະ ກິລາແຂວງ, ໄດ້ຮັບເງິນສົດ 3 ລ້ານກີບ. ໃຫ້ກຽດມອບຂັນລາງວັນໂດຍແມ່ນທ່ານ ບຸນລົມ ສີເມືອງວົງ ປະທານຄະນະກຳມະການປົກຄອງເມືອງຊຳເໜືອ ແຂວງຫົວພັນ ແລະ ການນຳເມືອງຊຳເໜືອ ໄດ້ໃຫ້ກຽດຜັດປ່ຽນກັນມອບ ແລະ ນັກກິລາຂຶ້ນຮັບຕາມລຳດັບ. ຊ້າຍຂວາພ້ອມກັນຈຸ້ມພາຍ ສ່ວນນິດທ້າຍ